າງທີຄວາມຮັກມັນກະບໍ່ຕ້ອງຈຳກັດວ່າ ເລື່ອງຖານະ ເລື່ອງແມ່ນຫຍັງ ເລື່ອງແມ່ນຫຍັງນະ. ພຽງແຕ່ວ່າຄົນສອງຄົນຮັກກັນ ມີຄວາມສຸກ ຢູ່ພູຢູ່ປ່າແບບນີ້ ເຮົາກໍມີຄວາມສຸກ. ມັກຢູ່ປ່າຄືກັນ. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະກະຊ່ອງ ອາຄາຍາມີ ຊ່ອງອາຄາຍາມີເນາະ. ຢ່າລືມເຂົ້າໄປກົດຕິດຕາມໃຫ້ເພິ່ນແດ່ເນາະ, ເພິ່ນຢາກໄດ້ 10,000 ຊັບຫັ້ນນະ. ໂອເຄເນາະ, ຄືມື້ນີ້ເຮົາບໍ່ມີຫຍັງ ບໍ່ມີຫຍັງ ເຮົາມາເສຍຫຍ້າສວນໝາກເຜັດຢູ່ນີ້ແຫຼະ. ຕອນນີ້ຢູ່ໄຮ່ ເຫັນບໍ່? ທາງຫຼັງນັ້ນກໍຈະເປັນຖຽງໄຮ່ ແລ້ວກະຕອນນີ້ກໍບັນຍາກາດຍາມແລງໆ ມັນຈະໄດ້ຍິນສຽງນົກສຽງໜູຢູ່ອ້ອມຂ້າງ ເພາະວ່າຈະເປັນປ່າໝົດເດ້ ເຈແຈນະ ເຫັນບໍ່? ນີ້ ແລ້ວກໍເພິ່ນມາຢາມ ເຫັນບໍ່? ແມ່ນ. ຍ້ອນວ່າຊ່ວງນີ້ ຊ່ວງນີ້ຄືປິດເທີມ. ຊ່ວງນີ້ຄືເປັນຊ່ວງທີ່ປິດເທີມ ແລ້ວພັກແລ້ງບ້ານເຮົານີ້ທຸກຄົນ ແລ້ວກະປະມານຕົ້ນເດືອນ 9 ວັນທີ 1 ເດືອນກັນຍາ ຈຶ່ງເລີ່ມຮຽນ ຈຶ່ງເລີ່ມຮຽນເດີ ຢູ່ລາວເດີ. ແຕ່ວ່າບໍ່ຮູ້ວ່າບ່ອນອື່ນຈະເປັນຈັ່ງໃດເນາະ. ຢູ່ບ້ານເຮົາເຂົາຈະຮຽນສອງພາກເນາະ, ພາກໜຶ່ງເຂົາຈະຮຽນຕັ້ງແຕ່ເດືອນ 9 ຫາເດືອນ ທ້າຍ ເດືອນ 1 ທ້າຍເດືອນ 1 ເດືອນມັງກອນ ເດືອນມັງກອນ ແລ້ວກະ ເລີ່ມຮຽນເດືອນ 2 ແລ້ວກໍພາກສອງແມ່ນເລີ່ມຮຽນເດືອນ 2 ຫາທ້າຍເດືອນ 5. ປົກກະຕິແມ່ນເດືອນ 5 ແຕ່ວ່າຊ່ວງນີ້ຄື 2-3 ປີນີ້ຄືມີໂຄວິດ ແລ້ວກໍຮຽນຮອດເດືອນ 7 ເລີຍ. ອໍ ຊ່ວງນີ້ຢ່າງທີ່ເຮົາຮູ້ນຳກັນນະ ເປັນຊ່ວງໂຄວິດ ແລ້ວກະຮຽນກໍບໍ່ປົກກະຕິເນາະ. ແມ່ນ. ປ່ຽນໄປແລ້ວແຕ່ອາລົມ ແລ້ວແຕ່ວ່າສະຖານະການນະ. ແລ້ວແຕ່. ມື້ນີ້ເຮົາມີເລື່ອງມາເລົ່າໃຫ້ FC ທຸກຄົນໄດ້ຟັງກັນນະ. ຄືຫຼາຍຄົນຈະບໍ່ຮູ້ວ່າເຮົາທີ່ໄປທີ່ມາ ກ່ອນທີ່ເຮົາຊິມາຮູ້ຈັກກັນແບບນີ້ ຊິມາຮັກກັນແບບນີ້ ເປັນ Q&A Q&A ຫວາ ເນາະ. ຄົນຊິມາຮູ້ຈັກກັນແບບນີ້ເນາະ ມາຈາກໃສເນາະ. ຄືເອົາ ອ້າຍເລົ່າມຸມຂອງອ້າຍກ່ອນເນາະ. ຄືກ່ອນອື່ນໝົດເຮົາຕ້ອງຍ້ອນເວລາກັບໄປພຸ້ນປະມານ 5-6 ປີ. ທີ່ຈິງເຮົາຮູ້ຈັກກັນແຕ່ພຸ້ນແລ້ວແມ່ນບໍ່? ແມ່ນແຫຼະ. ເຮົາຮູ້ຈັກກັນມາກ່ອນແລ້ວປະມານ 5-6 ປີ ແຕ່ວ່າຄືສາວຄູນີ້ເຂົາຈະຮຽນສ້າງຄູຢູ່ຫຼວງນ້ຳທາ ແລ້ວກະມີນ້ອງຊາຍເປັນນ້ອງຮັກ ເປັນຄົນທີ່ຮູ້ຈັກກັນ ຮຽນຫ້ອງດຽວກັນ. ແມ່ນ. ແລ້ວກໍທີ່ຕະຫຼົກໄປກວ່ານັ້ນກໍຄື ວ່າໄດ້ເນາະ. ແມ່ນ. ທີ່ຕະຫຼົກໄປກວ່ານັ້ນກໍຄື ເດັກນ້ອຍ ແຟນເກົ່າທີ່ຂ້ອຍເຄີຍລົມນະ ບໍ່ເຖິງຂັ້ນເປັນແຟນ ຄົນເຄີຍລົມກັນ ເອົາງ່າຍໆເນາະ. ຄົນທີ່ເຄີຍລົມກັນນີ້ເປັນຄົນສະໜິດກັບຜູ້ນີ້ ແຕ່ວ່າເຮົາລືມໄປວ່າສະໜິດກັນແມ່ນບໍ່? ແມ່ນ. ກ່ອນເຮົາຊິມາຮູ້ຈັກກັນນີ້ ເຮົາລືມໄປ ເພາະວ່າເວລາມັນກໍຜ່ານມາດົນແລ້ວ. ຈຳໄດ້ວ່າສະໄໝຂ້ອຍຮຽນຢູ່ຫວຽດນາມເນາະ ຜູ້ສາວຜູ້ນັ້ນເນາະ ບໍ່ເຖິງຂັ້ນເປັນແຟນກັນດອກ ເພາະວ່າເຂົາກໍມີແຟນຢູ່ແລ້ວນະຕອນນັ້ນນະ. ແຕ່ວ່າຜູ້ນັ້ນເນາະ ແຟນເກົ່າຂ້ອຍ ເອົາເປັນແຟນເກົ່າຊະເນາະ ງ່າຍກວ່າເນາະ. ແຟນເກົ່າຂ້ອຍເຄີຍເອົາໂທລະສັບຂອງລາວນີ້ແຊັດຫາຂ້ອຍຕະຫຼອດ ເພາະວ່າຊ່ວງນັ້ນໂທລະສັບເພິ່ນກໍເພນະ. ແຕ່ວ່າກໍບໍ່ໄດ້ແມ່ນຫຍັງດອກ ກໍຄິດວ່າເປັນໝູ່ຂອງແຟນອີກທີໜຶ່ງນະ. ເຮົາກໍບໍ່ໄດ້ຄິດເລື່ອງອື່ນໆດອກ ແລ້ວກໍລືມໄປເນາະ. ຫຼັງຈາກທີ່ເວລາຜ່ານໄປ ຕອນອັນທີ່ຂ້ອຍຮູ້ຈັກກັນ ຢ່າງທີ່ບອກໄປ ຕອນທີ່ຂ້ອຍຮູ້ຈັກລາວນີ້ ສະໄໝຂ້ອຍຢູ່ຫວຽດນາມ ຮຽນຢູ່ຫວຽດນາມເນາະ. ແລ້ວກໍຫຼັງຈາກທີ່ກັບມາແລ້ວ ຜ່ານໄປ 5-6 ປີ ກໍລືມໄປວ່າຜູ້ນີ້ເຄີຍເປັນໝູ່ສະໜິດກັບແຟນເກົ່າ. ຕ່າງຄົນຕ່າງບໍ່ຈື່ແມ່ນບໍ່? ແມ່ນແຫຼະ ບໍ່ຈື່. ສົມມຸດວ່າຖ້າ ຕອນນັ້ນນ້ອງເຄີຍເວົ້າໃຫ້ວ່າ ສົມມຸດວ່າຖ້າຈື່ ຖ້າຈື່ໄດ້ວ່າເປັນແຟນໝູ່ ຄືແບບບໍ່ລົມເລີຍ. ຖ້າຈື່ໄດ້ວ່າເປັນແຟນເກົ່າໝູ່. ແມ່ນແຫຼະ ແຕ່ວ່າຕອນນັ້ນຄືແບບເຂົາລົມໄດ້ຫຼາຍປີເຕີບ ແລ້ວກໍ 5-6 ປີແລ້ວ ເຮົາກໍລືມໄປວ່າເຄີຍເປັນແຟນນຳໝູ່ສະໜິດຂອງເຮົາຫັ້ນນະ ລືມໄປວ່າແບບນັ້ນ ແລ້ວກໍເຮົາແບບລົມກັນ. ແລ້ວກໍອີກອັນໜຶ່ງຄື ເມື່ອເວລາປະມານ 5-6 ປີທີ່ແລ້ວເນາະ ຂ້ອຍກັບມາຈາກຫວຽດນາມ ກໍເຫັນໜ້າຄັ້ງແລກແຫຼະ ເຫັນຜ່ານໆເນາະ. ຄືຫຼັງຈາກທີ່ຂ້ອຍມາຮອດຫຼວງນ້ຳທາແລ້ວກະ ຂ້ອຍກໍໄປພັກຢູ່ບ້ານພັກ ແລ້ວກະບໍ່ມີເງິນຈ່າຍຄ່າບ້ານພັກ ຂ້ອຍກໍເລີຍວ່າແວ່ໄປກົດເງິນຢູ່ຕູ້ ATM ໃກ້ໆກັບໂຮງຮຽນຂອງເຂົາຫັ້ນ ແລ້ວກໍເຫັນຜ່ານແວັບໆໆໜ້ອຍໜຶ່ງ ແຕ່ວ່າບໍ່ມີໂອກາດໄດ້ທັກທາຍກັນເນາະ. ນັ້ນແຫຼະ ເຄີຍເຫັນລາວມາກົດເງິນ ແຕ່ວ່າເຄີຍ ໝູ່ເຂົາບອກວ່າ ນີ້ ອ້າຍຜູ້ນັ້ນ ແຕ່ວ່າ ອ້າຍຄຳສີ ແມ່ນແຫຼະ ອ້າຍຄຳສີ ແລ້ວກໍເຮົາກໍເບິ່ງໄປ ແຕ່ວ່າເບິ່ງເຫັນແຕ່ທາງຫຼັງນະ ແລ້ວກໍເຮົາກໍບໍ່ໄດ້ສົນໃຈໄດ໋ ພີ່ວ່າ ເພາະວ່າກໍແບບເປັນຄົນ ຈັ່ງໃດ ເປັນຄົນບໍ່ເຄີຍເຫັນກັນຫັ້ນນະ ກໍເລີຍແບບ ຈັກໃຜເປັນໃຜບໍ່ຮູ້ເນາະ ຈັກ ໃຜເປັນໃຜກໍບໍ່ຮູ້ ເຮົາກໍເລີຍວ່າບໍ່ສົນໃຈປານນັ້ນນະ ມີແຕ່ວ່າເຂົາບອກແລ້ວ ຮູ້ໄວ້ ເຫັນໜ້າໄວ້ ເຫັນແວັບໆຄັ້ງແລກກະເທົ່ານັ້ນ ແລ້ວກໍ ຫຼັງຈາກທີ່ຜ່ານໄປ 5-6 ປີແລ້ວ ຂ້ອຍກັບມາຢູ່ບ້ານແລ້ວ ຜ່ານໄປ 6 ປີເນາະ ແລ້ວຫຼັງຈາກນັ້ນແລ້ວກໍຍັງແຊັດຫາກັນ ແຊັດຫຼິ້ນກັນນະ. ແມ່ນ. ຫຼັງຈາກຜ່ານໄປ 5-6 ປີແລ້ວກໍແຊັດລົມກັນ ອັນນີ້ກໍມາຖາມເພິ່ນຢາກເຮັດກ່ຽວກັບຢູທູບເປັນຫຍັງບໍ່ເນາະ. ແມ່ນ. ເພິ່ນກໍມາແຊັດຖາມ. ເປັນຄົນມັກຖ່າຍວິດີໂອ ແຕ່ວ່າບໍ່ຮູ້ວ່າຊິເອົາລົງແລ້ວກໍຊິໄດ້ເງິນແບບນີ້ບໍ່ຫັ້ນນະ. ເພິ່ນກໍມາປຶກສາ ອັນນີ້ກໍເປັນທີ່ປຶກສາທີ່ດີ. ເປັນທີ່ປຶກສາ. ເປັນທີ່ປຶກສາທີ່ດີ ແລ້ວກໍຕອນນັ້ນ ອັນນີ້ກໍມີແຟນຢູ່ແລ້ວ ເອົາເວົ້າງ່າຍໆເນາະ ແຕ່ວ່າຂ້ອຍບໍ່ມີແຟນຕອນນັ້ນນະ ຂ້ອຍກໍໄປເລື້ອຍໆແຫຼະ ແລ້ວກໍບັງເອີນມີວັນເກີດ ວັນເກີດວັນທີ 25 ເດືອນ 3 ບໍ ວັນເກີດນ້ອງນະ. ແມ່ນແຫຼະ. ວັນທີ 25 ເດືອນມີນາເນາະ ຂ້ອຍເຫັນວັນເກີດແລ້ວກໍຂ້ອຍຂຽນອວຍພອນວັນເກີດໄປນັ້ນນະ ແລ້ວກໍຂອບໃຈເດີ ຄຳດຽວກໍຈົບໄປ ແລ້ວຜ່ານໄປ ແລ້ວເພິ່ນແຊັດມາເທື່ອໜຶ່ງ ແຊັດມາເທື່ອໜຶ່ງວ່າ ວ່າງບໍ່ ເພິ່ນຖາມເນາະ ແລ້ວກໍຕອບວ່າໂດຍ ແລ້ວກໍຫາຍໄປປະມານ 2 ເດືອນເນາະ ບໍ່ຕອບ. ກໍຄິດວ່າແບບລາວ ເຫດຜົນທີ່ບໍ່ຕອບ ບໍ່ແຊັດມາອີກ. ແຊັດໄປແລ້ວກໍຖາມວ່າວ່າງບໍ່ ແບບຊິຖາມກ່ຽວກັບວິດີໂອມີຫຍັງຫັ້ນນະ ເຮັດວິດີໂອສ້າງລາຍໄດ້ມີຫຍັງ ແຕ່ວ່າຖາມແລ້ວກໍລາວວ່າວ່າງ ແຕ່ວ່າລາວກໍຕອບແຕ່ຄຳດຽວ ກໍເລີຍຄືຊິບໍ່ວ່າງແຫຼະ ມີແຕ່ລາວເວົ້າຊື່ໆ ກໍເລີຍວ່າ ຕອບເປັນພິທີ ບໍ່ລົບກວນເລີຍ ແລ້ວກໍບໍ່ຖາມ ແລ້ວກໍຫາຍໄປ. ລະຫາຍໄປປະມານ 2 ເດືອນນີ້ແຫຼະ ແລ້ວກໍຫຼັງຈາກນັ້ນ ແລ້ວກໍພໍດີເດືອນ 5 ວັນທີ 4 ປີ 2020 ເນາະ ປີທີ່ແລ້ວນີ້ເນາະ ພໍດີພໍ່ເສຍນະ ພໍ່ເສຍແລ້ວກໍເພິ່ນກໍເສົ້າໆ ແລ້ວກໍເພິ່ນກໍເຫັນຂ່າວເຫັນແມ່ນຫຍັງ ແລ້ວກໍແຊັດມາ ສູ້ໆເດີ. ເຫັນແບບວ່າເຟສບຸກດຳໆໄວ້ນະ ກໍເລີຍວ່າ ເອີຍ ຕ້ອງມີຫຍັງເກີດຂຶ້ນແຫຼະ ແລ້ວກໍລອງກົດເຂົ້າໄປເບິ່ງວ່າ ເປັນຫຍັງ ແລ້ວກໍລາວແບບຖາມວ່າເປັນຫຍັງ ຄືວ່າໃສ່ແບບນີ້ ເຫັນຄືຊິແບບເສົ້າໆຫັ້ນນະ ກໍເລີຍແຊັດຖາມ. ກໍເລີຍແຊັດຖາມວ່າ ແລ້ວກໍບອກວ່າພໍ່ເສຍ ເພິ່ນກໍວ່າສູ້ໆເດີ ຄຳໜຶ່ງກໍເປັນກຳລັງໃຈໃຫ້ສະເໝີ. ທີ່ຈິງບໍ່ໄດ້ເປັນຫຍັງກັນເດ້. ແມ່ນ ຕອນນັ້ນຄືບໍ່ໄດ້ຄິດແມ່ນຫຍັງ ຄິດແຕ່ວ່າເປັນຄົນຮູ້ຈັກຄົນໜຶ່ງຫັ້ນນະ. ຮູ້ຈັກຜ່ານໆ ຫ່າງໆ. ຮູ້ຈັກຫ່າງ. ແລ້ວກໍຫຼັງຈາກທີ່ພໍ່ເສຍໄປ ແລ້ວກໍແບບເຮີດເນາະ ແບບເຫງົາເສົ້ານະ ປະມານເດືອນໜຶ່ງ ປະມານ ແລ້ວກໍຮອດປະມານວັນທີ ພໍດີຊ່ວງກໍເປັນຊ່ວງທີ່ໂຄວິດແດ່ ແລ້ວກໍຕາມຮ້ານບັນເທີງແມ່ນຫຍັງກໍບໍ່ເປີດ ບ້ານເຮົາກໍໄດ້ເນາະ ຊິຊອກກິນປີ້ງແຄມທາງກໍບໍ່ມີ ກໍເລີຍວ່າມີຮ້ານໜຶ່ງ ເຮົາໄປກິນປີ້ງຢູ່ແຄມທາງອັນນີ້ແຫຼະ ໄປຄົນດຽວ ແລ້ວກໍກິນເບຍ ຕັ້ງເບຍປະສອງແກ້ວ ແລ້ວກໍກິນ ກິນ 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 ແລ້ວກໍຄິດຈັ່ງໃດໂຫ ແຊັດໄປ ແຊັດໄປຫານີ້ ສະບາຍດີນ້ອງ ແລ້ວກໍຕອບມາວ່າ ນ້ອງຕອບຈັ່ງໃດ ຈື່ບໍ່? ບໍ່ຈື່. ໃນທີ່ສຸດກໍແຊັດມາຫາຈົນໄດ້ເນາະ. ໂອ້ ແມ່ນ ເພາະວ່າເຮົາບໍ່ໄດ້ແຊັດແບບ ຫຼັງຈາກຖາມວ່າວ່າງບໍ່ ແລ້ວກໍລາວກໍວ່າວ່າງ ແລ້ວກໍຫຼັງຈາກນັ້ນຂ້ອຍໄດ້ຫາຍໄປ ແລ້ວກໍແບບລາວທັກມານະວ່າ ສະບາຍດີນ້ອງ ປະມານນີ້ ແລ້ວກໍ ຕອບວ່າ ແຊັດມາຈົນໄດ້ເນາະ ເພາະວ່າຢ່າໃຫ້ແບບແຊັດມາອີກວ່າວ່າງ ແລ້ວກໍມີວຽກຫຍັງບໍ່ ແນວນີ້ຫັ້ນນະ ແຕ່ວ່າລາວບໍ່ໄດ້ວ່າຈັ່ງນີ້ ແລ້ວກໍແຊັດມາ ແລ້ວກໍ ຄຽດ ຄຽດ ຄຽດໜ້ອຍໜຶ່ງ ຕັ້ງທີ່ບໍ່ຮູ້ຈັກກັນ. ບໍ່ແມ່ນຄຽດ ແຕ່ວ່າເປັນແບບ ຮູ້ສຶກວ່າຕອບນ້ອຍໆ ສັ້ນໆຫັ້ນນະ. ແລ້ວກໍອັນນີ້ກະໂທລົມກັນຄັ້ງແລກເນາະ. ແມ່ນ. ທີ່ຈິງນີ້ ອັນນີ້ກໍຄືວ່າບໍ່ເຄີຍເຫັນກັນ ແຕ່ວ່າລາວໂທ ໂທມາ ໂທວ່າ ຄໍວິດີໂອອະ ບໍ່ຄໍວິດີໂອ ບໍ່ແມ່ນ ໂທມານະ ໂທທຳມະດາ. ເອົາ ຢູ່ໆລາວກໍໂທມາເດິກໆອີກໄດ໋ ປະມານ 11 ໂມງ. ໂທຫາ ອັນນີ້ກໍລົມກັນ ລົມກັນໄປລົມກັນມາ ທີ່ຈິງວ່າມີແຜນເດີນທາງໄປຜົ້ງສາລີ ອຸດົມໄຊ ໄປເນາະ ຊິໄປເລາະໆນະ ເພາະວ່າຄຽດເນາະ ຄ່ອນຂ້າງເສົ້າ ເພາະວ່າພໍ່ກໍເສຍໄປເດ້ ແລ້ວກໍຢູ່ບໍ່ເປັນອັນນັ້ນນະ ກໍເອີ້ນວ່າຄຽດເນາະ ແລ້ວໂທຫາວ່າ ດຽວຊິໄປຫຼິ້ນເດີ ມື້ອື່ນເດີ ທີ່ຈິງກໍເວົ້າແບບຢອກໆຊື່ໆ ລາວວ່າມາແມ້ ຄຳດຽວ ໄປແທ້ໆເດ້. ພໍດີຄືນນັ້ນກໍນ້ອງກໍແບບເສົ້າໆ ໄຫ້ໆຢູ່ ໄຫ້ໆຢູ່ ແຕ່ວ່າເລື່ອງຄອບຄົວຫັ້ນນະ. ບໍ່ຮູ້ວ່າເປັນເລື່ອງຫຍັງ ແຕ່ວ່າເພິ່ນຕື່ນເຊົ້າມາກໍຄິດຈະໄດ້ຖ່າຍຮູບໜ້າບູດໆສົ່ງມາໃຫ້. ແບບວ່າຕາໂພງ ເສົ້າເລື່ອງຄອບຄົວ ແບບມີວຽກໃຫ້ຄິດຫຼາຍ ກໍເລີຍວ່າ ພໍດີອ້າຍແຊັດມາ ແລ້ວກໍແບບແຊັດໄປແຊັດມາວ່າ ຮູ້ສຶກດີແນວໃດ ຮູ້ສຶກດີແນວໃດ ແລ້ວກໍອັນນີ້ວ່າ ຊິໄປຫາເດີນີ້ ເພາະວ່າບ້ານເຂົາກັບບ້ານຂ້ອຍຫ່າງກັນປະມານ 100 ກວ່າກິໂລເນາະ. ແມ່ນ. ຢູ່ຄົນລະແຂວງ ຫຼືວ່າຄົນລະຈັງຫວັດ ຄືອັນຝັ່ງໄທເວົ້າຫັ້ນແຫຼະເນາະ ຄົນລະຈັງຫວັດກັນ. ແລ້ວກະອັນນີ້ກໍຄິດວ່າບໍ່ຈິງຈັງແມ່ນບໍ່? ແບບເຂົາຄິດວ່າ ຜູ້ຊາຍຕ້ອງເວົ້າແນວນີ້ ວ່າຊິໄປຫາເດີ. ແນວຄິດເຮົານີ້ ສ່ວນຫຼາຍເປັນຜູ້ຊາຍທີ່ແບບ ຄືຊິເວົ້າຫຼິ້ນແຫຼະ ປະມານນີ້ນະ. ແລ້ວກໍອ້າຍວ່າ ຊິໄປຫາເດີ ມາແມ້ ມາແມ້ ແບບບໍ່ໄດ້ຕັ້ງໃຈໄດ໋ ອັນນີ້ກໍເວົ້າແບບເປັນມາລະຍາດ ຊວນແບບນີ້ນະ ຊວນຕາມມາລະຍາດ ຊວນຕາມມາລະຍາດ. ແຕ່ວ່າໃນທີ່ສຸດເຮົາກໍໄປແທ້ໆ ມື້ຕໍ່ມາເຮົາກໍ ມື້ຕໍ່ມາເຮົາມາ ໄປແທ້ໆ ມາຮອດເລີຍ ແລ້ວໄປຮອດແຕ່ປະມານ 4 ໂມງ ນີ້ 8 ໂມງຈຶ່ງມາ ມີໝູ່ຜູ້ໜຶ່ງຊື່ອີທິບເນາະ. ແມ່ນ ສອງຄົນເຂົາມາຫາ. ອັນນີ້ຂະໜາດຍັງມາຮອດແລ້ວຍັງບໍ່ເຊື່ອອີກ ແລ້ວບໍ່ເຊື່ອວ່າເຂົາຊິມານະ. ແລ້ວກໍຖ່າຍແມ່ນຫຍັງກໍ ຂົວນ້ຳຂອງຊີ້ວ່າ ຂົວນ້ຳຂອງ ຂົວນ້ຳຂອງສົ່ງມາ ແລ້ວກໍ ຊາຍແດນລາວພະມ້າ. ວ່າມາຮອດຢູ່ນີ້ແລ້ວ ແລ້ວກໍ ໂອ້ ມາແທ້ຫວານີ້ ງົງເດ້. ຫຼັງຈາກທີ່ ຢ່າງທີ່ບອກໄປ ຫຼັງຈາກທີ່ຂ້ອຍໄປຮອດປະມານ 4 ໂມງແລງ 8 ໂມງເຂົາຈຶ່ງມາຫາກັບໝູ່ເຂົາ ແລ້ວກໍວ່າຊວນກັນຊິໄປກິນຊີ້ນດາດ ແຕ່ວ່າໄປກັບໝູ່ຂອງຄອບຄົວໝູ່ອີກທີໜຶ່ງ ແລ້ວຄົນຫຼາຍ ແລ້ວກໍກິນ ບໍ່ກ້າກິນເນາະ. ແມ່ນ ຊ່ວງນັ້ນກໍເປັນຊ່ວງໂຄວິດແດ່ ແລ້ວກໍເຈົ້າຂອງຮ້ານກໍເປີດຢູ່ທາງຫຼັງນ້ອຍໆ ຢູ່ໃກ້ຫ້ອງນ້ຳແດ່ ກິນ ບໍ່ຊ່າງຊິກິນຈັ່ງໃດນະ ຫາກໍຮູ້ຈັກກັນນີ້ ແລ້ວກໍ ແມ່ນແຫຼະ ອາຍກັນ. ໝົດມື້ນີ້ບໍ່ທັນໄດ້ກິນເຂົ້າ ຮູ້ສຶກວ່າຫິວເນາະ ຂ້ອຍຄິດໃນໃຈວ່າ ດຽວເຂົາກໍຊວນ ຊິຖາມວ່າ ກິນເຂົ້າແລ້ວບໍ່ ຫຼືວ່າຊິຊວນໄປກິນເຂົ້າບໍ່ນີ້ ບໍ່ມີຈັກຄຳເລີຍ. ປົກກະຕິເປັນຄົນທີ່ແບບຖາມວ່າ ຄວາມທຸກສຸກ ຫຼືວ່າມາແຕ່ບ່ອນອື່ນ ເຮົາກໍຖາມວ່າກິນເຂົ້າແລ້ວບໍ່ ປົກກະຕິເຮົາກໍຖາມ ແຕ່ວ່າມື້ນັ້ນກໍຄືເຮົາກໍຫິວແຮງ ເຮົາຄິດວ່າຊິໄປກິນຊີ້ນດາດ ແລ້ວກໍບໍ່ກິນເຂົ້າໄປນະ ແລ້ວກໍໄປຮອດກໍບໍ່ໄດ້ກິນຈັກຄຳເລີຍ. ແລ້ວກໍຕ່າງຄົນຕ່າງແບບບໍ່ຖາມກັນ ອັນນີ້ກໍບໍ່ຖາມ ອາຍກັນ ອ້າຍກໍບໍ່ໄດ້ຖາມວ່າກິນເຂົ້າມາບໍ່ ແລ້ວກໍບໍ່ໄດ້ກິນເຂົ້າໝົດຄືນ ຮອດປະມານຕອນເດິກໆເນາະ ເຮົາກິນເບຍນະ ຫຼາຍຄົນເດີ ບໍ່ແມ່ນສອງຄົນ 10 ປາຍຄົນເນາະ. ແມ່ນແລ້ວ ກິນນຳກັນຫຼາຍຄົນ ແລ້ວກໍບາດນີ້ ຮູ້ສຶກວ່າຫິວເຂົ້າເນາະ ເຂົາກໍບໍ່ຊວນ ອັນນີ້ເປັນຜູ້ຊວນ ຫິວເຂົ້າແຮງນະ ມາຊວນໄປກິນປີ້ງແມ່ນຫຍັງແຄມທາງ ບໍ່ໄປອີກ. ອາຍ ເອົາ ແລ້ວກໍໃນທີ່ສຸດກໍງໍ້ຈົນໄດ້ ແລ້ວກໍໄປກິນເນາະ ໄປກິນ ໄປກິນກຸ້ງ ໄປກິນກຸ້ງ ແລ້ວກໍແພ້ກຸ້ງອີກ ວ້າ ຈົນອອກຕຸ່ມໝົດ ນອນບໍ່ໄດ້ໝົດຄືນ ຄືນນັ້ນເນາະ. ແລ້ວກໍຫຼັງຈາກນັ້ນເຮົາກໍຄ່ອຍໄປພັກຢູ່ເມືອງສິງຫັ້ນປະມານສອງຄືນນະ. ແມ່ນ ທີ່ຈິງໄປຫາໝູ່ເດ້ ແລ້ວກໍທີ່ຈິງໄປຫາໝູ່ ໝູ່ມາແຕ່ວຽງ ມາພັກຢູ່ເມືອງສິງຫັ້ນ ມາຫາແຟນເຂົາຄືກັນເນາະ. ແມ່ນ ໄປຫາໝູ່ເດ້ ແລ້ວກໍແຜນທີ່ຊິໄປອຸດົມໄຊ ຊິໄປຜົ້ງສາລີ ເດີນທາງໄປຜົ້ງສາລີນີ້ ໂຈະຢູ່ຫັ້ນເລີຍ ຫຼັງຈາກທີ່ເຫັນຜູ້ສາວ ແລ້ວກໍ ໂອ້ຍ ຜູ້ສາວ ພັກຢູ່ຫັ້ນສອງມື້ ແລ້ວກໍຈຶ່ງກັບມາບ້ານເນາະ. ມາບ້ານແລ້ວກໍບໍ່ຮອດສາມມື້ ກັບມາວັນເສົາ ວັນພຸດໄປອີກ. ເຫດຜົນທີ່ໄປອີກກໍຄື ກ່ອນທີ່ຊິໄປຮູ້ຈັກກັບອັນນີ້ກະຕ້ອງບອກວ່າ ເຮົາກໍມີຄົນທີ່ເຮົາລົມຢູ່ຫ່າງໆນະ ແຕ່ບໍ່ເຖິງຂັ້ນເປັນແຟນກັນ ບໍ່ຮູ້ ຖ້າໄດ້ເຫັນວິດີໂອນີ້ໜ້າຈະເຂົ້າໃຈເນາະ. ລາວຄິດວ່າອ້າຍນີ້ແບບວ່າຄົບຊ້ອນເດ້ ທີ່ຈິງເຮົາມາຮູ້ຈັກຕາມຫຼັງເນາະ ມາຮູ້ຈັກຕາມຫຼັງ ບໍ່ໄດ້ຄົບຊ້ອນແມ່ນຫຍັງດອກຕອນນັ້ນເນາະ. ອັນນີ້ ເຈົ້າຊູ້ ບໍ່ແມ່ນເຈົ້າຊູ້ເນາະ ບໍ່ໄດ້ຄົບຊ້ອນ ເພື່ອວ່າລາວມາເບິ່ງເນາະ. ອັນນີ້ກໍເນາະ ຝາກໄວ້ ບໍ່ໄດ້ຄົບຊ້ອນນະ ອັນນີ້ຫາກໍໄປເຫັນກັນຊື່ໆຕອນນັ້ນເນາະ. ລາວຄິດວ່າເຮົາ ອ້າຍນີ້ກັບນ້ອງນີ້ລົມກັນກ່ອນໜ້ານັ້ນແລ້ວນະ ທີ່ຈິງຫາກໍຮູ້ຈັກກັນວັນທີ 27 ເດືອນ 5 ເນາະ ບໍ່ໄດ້ຮູ້ຈັກກັນມາກ່ອນເລີຍ ຄັ້ງແລກເນາະທີ່ໄປເຫັນກັນແທ້ໆເນາະ. ອັນນີ້ກໍຫວັງວ່າຈະເຂົ້າໃຈ ຖ້າເຂົາໄດ້ເບິ່ງຢູ່. ແລ້ວກໍຕັ້ງແຕ່ນັ້ນມາເນາະ ເຮົາກໍຄວາມສຳພັນຂອງເຮົາກໍມາເລື້ອຍໆເນາະ ໄປມາຫາສູ່ກັນ ຄືຫຼາຍຄົນຖາມວ່າ ບໍ່ທັນໄດ້ແຕ່ງ ບໍ່ທັນໄດ້ແຕ່ງເທື່ອ ໄປມາຫາກັນຢ່າງນີ້ ບໍ່ເປັນຫຍັງ ມັນບໍ່ຜິດບໍ່? ທີ່ຈິງສະໄໝນີ້ກະເປັນເລື່ອງທຳມະດາເນາະ ເປັນຊູ້ເປັນແຟນກັນ ໄປຫຼິ້ນຫາກັນ ໄປມາຫາສູ່ກັນກະ ເຮົາບໍ່ໄດ້ແບບເຮັດແບບລັບໆລີ້ໆນະ ເຮົາກໍຜູ້ໃຫຍ່ທັງສອງຝ່າຍຮູ້ກັນ ບ້ານເຂົາກໍ ເຮົາກໍໄປ ບ້ານເຮົາ ເຂົາຮູ້ກໍມາ ອັນນີ້ກໍມັນເປັນເລື່ອງທີ່ດີ ມັນດີກວ່າທີ່ເຮົາໄປລັບໆລີ້ໆຢູ່ຕາມບ້ານພັກໂຮງແຮມອີ່ຫຍັງເນາະ. ເຮົາເປີດເຜີຍນະ ເຮົາກໍເປັນຜູ້ໃຫຍ່ພໍລະດັບໜຶ່ງແລ້ວ ອາຍຸຊິເຂົ້າ 30 ແລ້ວ 20 ປາຍແລ້ວ ດຽວ 20 ບວກໆແລ້ວ ດຽວໄປຮອດເດືອນສິງຫານີ້ ເດືອນນີ້ ວັນທີ 13 ກໍຄົບຮອບ 28 ປີແລ້ວ ແລ້ວກໍເຖົ້າເດ້ ເຮົາກໍເປັນຜູ້ໃຫຍ່ຂຶ້ນອີກລະດັບໜຶ່ງແລ້ວ ແລ້ວກະເຮົາກໍຄິດວ່ານະ ຄວາມຮັກ ເລື່ອງຄວາມຮັກກະ ຖ້າເຮົາຮູ້ສຶກຮັກ ຮູ້ສຶກດີກັບໃຜກະ ບໍ່ຈຳເປັນຕ້ອງປິດບັງກັນເນາະ. ແຕ່ວ່າໃນມຸມມອງຂອງສາວຄູ ຮູ້ວ່າ ຫຼັງຈາກທີ່ຮູ້ວ່າລົມອ້າຍນີ້ ພໍ່ແມ່ ຫຼື ພີ່ນ້ອງເຂົາຕໍ່ຕ້ານບໍ່ ແນວໃດ? ລອງເວົ້າ ເວົ້າຄວາມຈິງເລີຍ ບໍ່ຕ້ອງອາຍ. ບໍ່ ບໍ່ໄດ້ຕໍ່ຕ້ານແມ່ນຫຍັງ ກໍດີໃຈ ແຕ່ວ່າ ເວົ້ານະ ເວົ້າເລີຍ. ແຕ່ວ່າແບບພໍ່ແມ່ເຂົາຢາກໃຫ້ແບບລົມຄົນຢູ່ໃກ້ຫັ້ນນະ ຢູ່ໃກ້ຄອບຄົວ ແລ້ວກໍມີວຽກມີຫຍັງກໍຊ່ວຍວຽກກັນ ແບບ ອັນກະທັນຫັນກໍມາໄດ້ຫັ້ນນະ. ແຕ່ວ່າອັນນີ້ຄືເຮົາຢູ່ຄົນລະແຂວງ ແລ້ວກໍພໍ່ແມ່ກໍອຸກໃຈນຳໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ລົມໄດ້. ແລກໆຄື ແລ້ວກໍອີກອັນໜຶ່ງທີ່ເວົ້າໃຫ້ຟັງເນາະ ຄືທີ່ຈິງໃນຕາມ ຄືຕາມທັດສະນະຂອງຄົນບ້ານນອກບ້ານນາເນາະ ພໍ່ແມ່ເຮົາ ເພິ່ນນີ້ເຮັດວຽກນຳລັດເດ້ ເປັນຄູເດ້ ກໍໜ້າຈະຢາກໄດ້ຄົນທີ່ເຮັດວຽກນຳກັນ ຄົນທີ່ເຮັດວຽກພວກ ມີເປັນ ເວົ້າງ່າຍໆຄືພະນັກງານປະຈຳຫັ້ນນະເນາະ ເພິ່ນຢາກໄດ້ປະມານນີ້ ເຄີຍເວົ້າໃຫ້ຟັງ. ຄືລົມອັນນັ້ນ ແຕ່ວ່າກະບໍ່ເປັນຫຍັງເນາະ ຢ່າງໜ້ອຍກະ ຄວາມຮັກນີ້ມັນບໍ່ຈຳເປັນ ບາງທີເວົ້າເຖິງເລື່ອງຄວາມຮັກ ກໍວ່າມີເລື່ອງເງິນເງິນທອງທອງເຂົ້າມາກ່ຽວຂ້ອງເນາະ ຖ້າແບບໄດ້ຜູ້ຖານະດີໄປກໍດີໄປອີກແບບໜຶ່ງ ແຕ່ວ່າຄືເຮົານີ້ກະບໍ່ໄດ້ມີຖານະ ບໍ່ໄດ້ມີຫຍັງ ມີແຕ່ຕົວປາ ມີແຕ່ຕົວປາ ມີແຕ່ຕົວເປົ່າ ເປັນຄົນປາຢູ່ແລ້ວນະ. ແຕ່ວ່າຢ່າງໜ້ອຍເຂົາກໍເຂົ້າໃຈເຮົານະ. ອັນນີ້ແຫຼະ ຄືບາງທີຄວາມຮັກມັນກະບໍ່ຕ້ອງຈຳກັດວ່າ ເລື່ອງຖານະ ເລື່ອງແມ່ນຫຍັງ ເລື່ອງແມ່ນຫຍັງນະ ພຽງແຕ່ວ່າຄົນສອງຄົນຮັກກັນ ມີຄວາມສຸກ ຢູ່ພູຢູ່ປ່າແບບນີ້ ເຮົາກໍມີຄວາມສຸກ. ມັກຢູ່ປ່າຄືກັນ. ແລ້ວກໍດຽວນີ້ຖາມນ້ອງກ່ອນ ມັກແມ່ນຫຍັງໃນຕົວເດ້? ມັກລຸຍປ່າ ມັກແບບວ່າ ເປັນຄົນທີ່ເຊື່ອໝັ້ນຕົວເອງ ແລ້ວກໍເປັນຄົນທີ່ແບບ ວ່າຈັ່ງໃດວະ ຢ່າໄປໝົກກິນໝົກປູເດ້ ຢ່າໄປກິນໝົກປູເດ້ ລູກມາ. ບໍ່ແມ່ນ ເປັນຄົນປ່າ ແຕ່ວ່າເຮົາກໍມັກປ່າຫັ້ນແຫຼະ ແຕ່ວ່າເປັນຄົນແບບທຳມະຊາດ ທຳມະຊາດຫັ້ນນະ ບໍ່ໄດ້ເລືອກຫຼາຍຫັ້ນນະ. ມັກຄວາມທຳມະດາ. ຄວາມທຳມະດາຫັ້ນແຫຼະ ແລ້ວກໍຕ່າງຄົນຕ່າງເປັນຄົນທຳມະດາ ອັນນີ້ກໍເປັນຄົນທຳມະດາທີ່ແບບບໍ່ເລືອກຫຼາຍ ແນວໃດກໍໄດ້ຫັ້ນນະ ແລ້ວກໍແບບນິໄສຄ້າຍໆກັນ ຄ້າຍໆກັນ ກໍເລີຍວ່າ ໄດ້ ມັກ ແລ້ວກໍ ແບບນີ້ແຫຼະ. ອີກຢ່າງກໍຄື ເຮົາແບບຢາກເປັນຕົ້ນແບບໃຫ້ຄົນທີ່ລຸ້ນຫຼັງໆ ຫຼືວ່າລຸ້ນນ້ອງໆນະ ທີ່ແບບ ຢາກໃຫ້ຫັນກັບມາໃຊ້ຊີວິດແບບບ້ານໆແບບນີ້ເນາະ ດີກວ່າ. ຄືຫຼາຍໆຄົນໄປຮຽນຢູ່ໃນເມືອງນອກ ໄປຮຽນຢູ່ໃນເມືອງແມ່ນຫຍັງ ແລ້ວກະບໍ່ປະສົບຄວາມສຳເລັດຫັ້ນນະ ກໍບໍ່ກ້າກັບມາບ້ານ ອາຍຊາວບ້ານ ບໍ່ຕ້ອງຄິດເນາະ. ຄືທີ່ຈິງນີ້ ຄົນບ້ານນອກບ້ານນາຄືເຮົານີ້ ພໍ່ແມ່ມີພື້ນຖານຢູ່ແລ້ວນະ ເຖິງວ່າຊິບໍ່ມີເງິນຄຳກໍຢ່າ ແຕ່ມັນຈະມີດິນ ຈະມີດອນ ຈະມີສັດມີຫຍັງລ້ຽງໄວ້ຢູ່ແລ້ວນະ ຖ້າເຮົາມາຕໍ່ຍອດໄດ້ ມັນກໍເປັນເລື່ອງດີເດ້ທຸກຄົນ. ຢ່າງໃດກໍມາພັດທະນາບ້ານເຮົາແບບນີ້ແຫຼະທຸກຄົນ. ເຮົາ ທີ່ຈິງນີ້ເຮົາຄືຂ້ອຍນະ ຢາກສົ່ງເສີມເນາະ ທີແລກທີ່ເຮັດຢູທູບກໍຢາກສົ່ງເສີມໃຫ້ແບບຄົນບ້ານນອກບ້ານນາຄືເຮົານີ້ ທີ່ແບບໄປຢູ່ໃນເມືອງກໍຢາກໃຫ້ຫັນກັບມາ ຖ້າວ່າຢູ່ໃນເມືອງມີວຽກເຮັດ ມີງານທຳ ມີເງິນເດືອນດີກະ ຄັນມັກແບບນັ້ນກໍຢູ່ໄປກໍບໍ່ເປັນຫຍັງ ແຕ່ວ່າຜູ້ໃດທີ່ບໍ່ປະສົບຄວາມສຳເລັດຫັ້ນນະ ວ່າຮູ້ສຶກວ່າຕົວເອງອາຍໄປແລ້ວບໍ່ໄດ້ດີເປັນຫຍັງ ບໍ່ຕ້ອງຄິດເນາະ ກັບມາ ເພາະວ່າບ້ານຄືສະຖານທີ່ທີ່ເຕີມພະລັງໃຫ້ເຮົາ ເວລາແບບທໍ້ແມ່ນຫຍັງກໍຄິດເຫັນບ້ານ ເຮົາກໍຈະຮູ້ສຶກດີເດ້. ອັນນີ້ເປັນອີກອັນໜຶ່ງ ແລ້ວກໍຢາກເປັນຕົ້ນແບບ ຢ່າງທີ່ບອກໄປ ຢາກເປັນຕົ້ນແບບວິທີການໃຊ້ຊີວິດງ່າຍໆ ບ້ານໆ ຢູ່ກັບທຳມະຊາດແບບນີ້ແຫຼະ ບໍ່ຕ້ອງໄປໂຫຍຫາແມ່ນຫຍັງແລ້ວ ແບບນີ້ແຫຼະ ຄວາມຝັນຂ້ອຍເນາະ ມີຖຽງໄຮ່ກວ້າງໆ ມີເມຍອ້ວນໆສັກຄົນ ຕອນນີ້ກໍບໍ່ອ້ວນ. ອ້າວ ອ້ວນແລ້ວ. ລໍໃຫ້ ດຽວຈະລ້ຽງຕໍ່ໄປກ່ອນນະ ມີເມຍອ້ວນໆສັກຄົນ ຊິລ້ຽງໃຫ້ຕຸ້ຍອີກ. ແລ້ວກໍເຮັດຖຽງໄຮ່ຢູ່ເທິງຈອມພູ ເຮັດໄຮ່ກວ້າງໆປະມານນີ້ ແລ້ວກໍມານອນກອດກັນ ຄວາມສຸກ. ນີ້ແຫຼະຄືທີ່ໄປທີ່ມາເລື່ອງລາວຄວາມຮັກຂອງເຮົາກໍຊິປະມານນີ້ເນາະ ເພາະວ່າມີນ້ອງໆຫຼາຍຄົນກໍຖາມເຂົ້າມາວ່າໄປຮູ້ຈັກກັນໄດ້ຈັ່ງໃດຫັ້ນນະ ກະຊິປະມານນີ້ເນາະ ແລ້ວກໍຢ່າລືມຕິດຕາມເລື່ອງລາວຕ່າງໆຕໍ່ໆໄປຂອງພວກເຮົາໄດ້ເນາະ ແລ້ວກໍອັນນີ້ກໍຈະເປັນເລື່ອງລາວຄວາມຮັກຈາກປ່າ ເລື່ອງລາວຄວາມຮັກເປັນບ້ານໆ ສະໄຕແບບບ້ານໆຂອງເຮົາເນາະ ສະໄຕຄວາມຮັກບ້ານນອກບ້ານນອກ ເດັກບ້ານນອກ ເດັກບ້ານນອກ ໃນແບບຂອງເຮົາ ແຕ່ກໍເຮົາກໍມີຄວາມສຸກໃນແບບຂອງເຮົານະ. ໂອເຄ ຊິປະມານນີ້ເນາະ ຖ້າໃຜມັກກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ອາຄາຍາມີນຳແດ່ເນາະທຸກຄົນເນາະ. ດຽວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ. ເອົາ ເມົາຢາກັນຍຸງ ບາຍບາຍ.